ເຈົ້າ ສະບາຍດີ. ມື້ນີ້ເຮົາຈະມາສອນການຄິດໄລ່ຄ່າຄອມມິດຊັນຂອງພະນັກງານຂາຍເນາະ. ກໍຄືຫຍັງ? ຄ່າຄອມມິດຊັນແມ່ນເງິນຍອດຂາຍ, ເງິນເປີເຊັນຂອງຍອດຂາຍສິນຄ້າຂອງບຸກຄົນພະນັກງານໃດໜຶ່ງ. ກໍຄືຕົວຢ່າງທີ່ເຮົາເອົາມາສະເໜີໃນມື້ນີ້ເນາະ ແມ່ນຫຍັງ? ກໍຄືທາງຮ້ານ ຫຼືວ່າທາງບໍລິສັດເພິ່ນເນາະ ຈະມີເງື່ອນໄຂໃຫ້ ຄືຖ້າບຸກຄົນໃດ ຫຼື ພະນັກງານຄົນໃດຂາຍສິນຄ້າໄດ້ຫຼາຍກວ່າ 200,000 ຂຶ້ນໄປ ຈະໄດ້ຢູ່ 3% ແລ້ວແມ່ນໃຜໄດ້ຢູ່ 300,000 ຂຶ້ນໄປ ຈະໄດ້ຢູ່ 4% ຂອງຈຳນວນເງິນ. ໂດຍຕົວນີ້ເນາະ ການຄິດໄລ່ຄ່າຄອມມິດຊັນ ແລະ ຕົວນີ້ກໍເປັນຫຍັງ? ການສະຫຼຸບຫາລາຍໄດ້ທັງໝົດໃນເດືອນນັ້ນ. ໂດຍແຕ່ລະຫ້ອງຂອງມັນເນາະ ຈະມີຫຍັງ? ລະຫັດຂອງສິນຄ້າ ລະຫັດຂອງພະນັກງານ, ຊື່ ແລະ ນາມສະກຸນຂອງພະນັກງານ ແລະ ເງິນເດືອນພື້ນຖານຂອງພະນັກງານເຮົາ. ແລະ ຕົວນີ້ເບ້ຍລ້ຽງ ຫຼືວ່າອັດຕາກິນ ຄ່າຫຍັງ? ຄ່າກິນເຂົ້າບໍ ຄ່າບັດ ຄ່ານ້ຳມັນລົດເນາະ ຄືຕົວຢ່າງເຂົາໃຫ້ແບບນີ້. ຕົວນີ້ເປັນຍອດຂາຍໃນເດືອນນັ້ນ ບຸກຄົນນີ້ເນາະ ຈະໄດ້ຢູ່ເທົ່າໃດ? 800,000 ແລະ ໄດ້ຈະຕົກເງິນຢູ່ເທົ່າໃດ? ຕົກເປັນເງິນເປີເຊັນ ຫຼືວ່າເງິນຄອມມິດຊັນ ມັນຈະຢູ່ 6% ເນາະ ແມ່ນບໍ່? ມັນ 6% ຈະຖືກເທົ່າໃດ? ວິທີການຄິດໄລ່ຂອງຕົວນີ້ເນາະ ຄັນມັນມີເງື່ອນໄຂມາໃຫ້ເຮົາແບບນີ້ ເຮົາຕ້ອງໃຊ້ສູດຫຍັງ? ປົກກະຕິແລ້ວເຮົາຕ້ອງໃຊ້ສູດ if ຢູ່ແລ້ວເນາະ if ກວດສອບວ່າຫຍັງ? if ນີ້ນະ ມັນມີສາມພາກສ່ວນຫຼັກໆ ກໍຄືຫຍັງ? logical test, value if true ແລ້ວກໍ value if false ກໍຄືຫຍັງ? ຖ້າຫ້ອງທີ່ເຮົາກວດສອບ ຫ້ອງນີ້ເນາະ logical test ນີ້ ມັນມີຄ່າຖືກ ເຮົາຈະສະແດງຜົນຖືກຕົວນີ້. ຄັນມັນມີຄ່າຜິດ ມັນຈະສະແດງຜົນຜິດຕົວນີ້ເນາະ. ຄືຕົວຢ່າງເຮົາເຮັດໃຫ້ເບິ່ງເລີຍ ກໍຄືຫຍັງ? ຕົວນີ້ ເຮົາຕ້ອງການກວດສອບຫ້ອງຂອງຜົນຍອດຂາຍເນາະ ມັນໃຫຍ່ກວ່າ ຫຼື ເທົ່າກັບຈຳນວນ 500,000 ບໍ່? ເຮົາໃສ່ F4 ເນາະ ໃຫ້ໃສ່ F4 ເພື່ອຫຍັງ? ເພື່ອເວລາເຮົາລາກສູດລົງ ຫ້ອງຕົວນີ້ມັນຈະບໍ່ເຄື່ອນລົງຕາມ ມັນຈະຄົງທີ່ເນາະ. ຈຸດ ຄັນວ່າຫ້ອງນີ້ມັນໃຫຍ່ກວ່າຫ້ອງ F ຫ້ອງຫຍັງ? L ຫ້ອງ L12 ເນາະ ເຮົາຈະໃຫ້ຫຍັງ? ສະແດງຄ່າຂອງເງິນເປີເຊັນຕົວນີ້ໃຫ້ເຮົາ ກົດ F4 ເພື່ອໃຫ້ມັນເລື່ອນ. ຈຸດ ຖ້າມັນບໍ່ຖືກຕາມເງື່ອນໄຂຕົວນີ້ ເຮົາຢາກໃຊ້ເງື່ອນໄຂອີກຕົວຕໍ່ໄປຫຍັງ? ເຮົາໃຊ້ if ຊ້ອນ ກວດສອບຄືເກົ່າເນາະ ເຮັດຄືເກົ່າ ເທົ່າຫ້ອງນີ້ບໍ່? ຈຸດ ຄັນບໍ່ເທົ່າ ເອົາຫ້ອງນີ້ F4 ຈຸດ if ອີກ ຫ້ອງນີ້ເທົ່າກັບຫ້ອງນີ້ບໍ່? F4 ຄັນມັນບໍ່ເທົ່າກັບ ໃຫ້ເອົາຫ້ອງນີ້ ຈຸດ if ອີກບາດໜຶ່ງ ເອົາຫ້ອງນີ້ມາກວດສອບ ຫຼື ເທົ່າກັບຫ້ອງນີ້ ກົດ F4 ເພື່ອບໍ່ໃຫ້ມັນເລື່ອນເນາະ ແລ້ວໃຫ້ມັນສະແດງຜົນຫ້ອງນີ້ ຄັນມັນຖືກ F4 ຈຸດ ຄັນມັນບໍ່ຖືກຕາມເງື່ອນໄຂ ເຮົາຕັ້ງມາຢູ່ສາມສີ່ອັນເນາະ ແລ້ວເຮົາຈົບເງື່ອນໄຂເຮົາແລ້ວ ເຮົາຢາກໃຫ້ ຄັນວ່າບໍ່ຖືກຕາມເງື່ອນໄຂເຮົາສີ່ຢ່າງ ເຮົາເຮັດຫຍັງ? ສະແດງຄ່າສູນ ກໍຄືຕິກເອົາຕົວນີ້ກໍໄດ້ F4 ແລ້ວປິດວົງເລັບຕາມຈຳນວນ if ເຮົາເປີດເນາະ if ມີສີ່ຕົວ ຫຼື ເຮົາສັງເກດວ່າວົງເລັບເຮົາຕ້ອງເປັນສີດຳແບບນີ້ ແລ້ວ Enter ເຫັນບໍ່ເນາະ ມັນຈະອອກຫຍັງ? 0.06 ເນາະ ຕົວນີ້ແມ່ນນຳເຮົາຕັ້ງຄ່າ ມັນຈະອອກແບບນີ້ເນາະ 00.06 ລອງລາກມາເບິ່ງເນາະ ແບບນີ້ ສະແດງວ່າທຸກຄ່າຕົວນີ້ມັນຈະສູງກວ່າ 500,000 ກີບໝົດທຸກອັນ ມັນຈະໄດ້ຢູ່ 6%. ເມື່ອເຮົາໄດ້ຄ່າແບບນີ້ເນາະ ໃຫ້ເຮົາເຂົ້າມາຕື່ມເຂົ້າທາງໜ້າ ແມ່ນຫຍັງ? ເຮົາເລືອກເອົາຫ້ອງຂອງຍອດຂາຍມາຄູນກັບຈຳນວນເປີເຊັນທີ່ເຮົາໄດ້ມາ ມັນຈະໄດ້ຢູ່ 48,000 ກີບ. ຜູ້ນີ້ຢູ່ 30,000 30,000 60 ເນາະ 36,000. ເມື່ອເຮົາໄດ້ຄ່າຄອມມິດຊັນແລ້ວ ເຮົາຕ້ອງການສະຫຼຸບເງິນຂອງພະນັກງານເຮັດແນວໃດ? ຄືເຮົາຕ້ອງເອົາສິ່ງທີ່ຕົວໃດເປັນລາຍໄດ້ເນາະ ເຮົາເອົາມາບວກກັນໝົດ ກໍຄືເງິນເດືອນແມ່ນບໍ່ລາຍໄດ້? ແມ່ນເນາະ. ໂຕຄ່າເບ້ຍລ້ຽງເນາະ ແມ່ນ ແລ້ວກໍຄ່າໂຕຄອມມິດຊັນເນາະ ແລ້ວລອງລາກສູດເນາະ ລາກສູດລົງເນາະ. ໃຫ້ເຮົາສັງເກດເບິ່ງເນາະ ມັນຈະຖືກຕາມຈຳນວນເຮົາບໍ່ ເຮົາລອງໄລ່ດ້ວຍຕົວເອງເບິ່ງ. ຫ້ອງນີ້ເນາະ ຕົວຢ່າງຄື 700,000 ບວກເບ້ຍລ້ຽງ 900,000 900,000 ບວກອີກ 30,000 ເນາະ ເປັນ 930,000. ໂອເຄເນາະ ຖືກຕາມຈຳນວນເຮົາຄິດໄລ່ອອກມາເນາະ. ແລະ ສຳລັບບົດຮຽນນີ້ກໍຈົບເທົ່ານີ້ເນາະ ການຄິດໄລ່ຄ່າຄອມມິດຊັນ ເຮົາສາມາດໃຊ້ສູດນີ້ ຫຼືວ່າການຄິດໄລ່ນີ້ໄປປະຍຸກໃຊ້ກ່ຽວກັບວຽກງານຕ່າງໆໄດ້ເນາະ. ມີບັນຫາຫຍັງ ຫຼືວ່າຢາກສອບຖາມຫຍັງກໍສາມາດແຊັດຫາ ຫຼືວ່າຄອມເມັນໄດ້ເນາະ. ສຳລັບຄລິບນີ້ກໍຂໍພໍເທົ່ານີ້ເນາະ ຂອບໃຈ.